ງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ 2025 ໄດ້ມີຮ້ານວາງສະແດງຜະລິດຕະພັນການທ່ອງທ່ຽວຈາກປະເທດສະມາຊິກອະນຸພາກພື້ນແມ່ນ້ຳຂອງ ເຊັ່ນ ລາວ, ຫວຽດນາມ, ກຳປູເຈຍ, ໄທ, ມຽນມາ, ຈີນ ແລະ ຜູ້ປະກອບການດ້ານທຸລະກິດການທ່ອງທ່ຽວ 17 ຮ້ານວາງສະແດງ ທີ່ເນັ້ນໃສ່ການທ່ອງທ່ຽວດ້ານວັດທະນະທຳ, ທຳມະຊາດ ແລະ ກະສິກຳ. ບໍລິສັດປະຕິຮູບແມ່ນບໍລິສັດຣີໄຊຄິລິງພລາສຕິກ ຕັ້ງຢູ່ທີ່ຫຼວງພະບາງ. ປະຕິຮູບແມ່ນທຸລະກິດເພື່ອສັງຄົມທີ່ຫັນປ່ຽນຂີ້ເຫຍື້ອພລາສຕິກທີ່ມີມູນຄ່າບໍ່ສູງໃຫ້ກາຍເປັນຜະລິດຕະພັນທີ່ມີເອກະລັກ ແລະ ສາມາດມາໝູນໃຊ້ໄດ້ຄືນ. ທ່ານນາງ ວຽງວິໄລ ພິມມະສອນ ຜູ້ອຳນວຍການ ແລະ ຜູ້ຮ່ວມກໍ່ຕັ້ງບໍລິສັດປະຕິຮູບແຂວງຫຼວງພະບາງ ໄດ້ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ ປະຕິຮູບໄດ້ມີສ່ວນຮ່ວມໃນງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ 2025 ໂດຍໄດ້ນຳເອົາຜະລິດຕະພັນທີ່ມາຈາກພລາສຕິກສິ່ງເສດເຫຼືອ ໂດຍໄດ້ມີການເກັບຊື້ສິ່ງເສດເຫຼືອປະເພດຢາງມາທຳຄວາມສະອາດແລ້ວ ຊື້ກິໂລລະ 1000 ກີບ ແລ້ວນຳມາເປັນຜະລິດຕະພັນ ເຊັ່ນ ແຜ່ນຢາງທີ່ມີຂະໜາດ 150 ຄູນ 230 ຊັງຕີແມັດ, ຜະລິດຕະພັນຕາມສັ່ງປະເພດໂຕະ, ຕັ່ງ, ຜ້າຖາດ, ພວງກະແຈ ແລະ ອື່ນໆ. ນັບແຕ່ປີ 2021 ມາຮອດປັດຈຸບັນ, ປະຕິຮູບສາມາດຫຼຸດຜ່ອນຂີ້ເຫຍື້ອປະເພດພລາສຕິກໄດ້ 40000 ກວ່າກິໂລກຣາມ. ດີໃຈວ່າຊັ້ນຊະ ທີ່ໄດ້ມາຮ່ວມງານໃນຄັ້ງນີ້ ເປັນງານທີ່ວ່າເປີດສິນຄ້າຜະລິດຕະພັນທີ່ວ່າເຮົາປະຕິຮູບໄດ້ຜະລິດອອກມາ ແລ້ວກະມັນກະກ່ຽວກັບການເປັນການທ່ອງທ່ຽວແບບສີຂຽວ ແລະ ສະນັ້ນແຫຼະ ຄືຂີ້ເຫຍື້ອ ມັນກະເວົ້າເຖິງແບບຄວາມສະອາດເນາະ ກ່ຽວພັນກັບການທ່ອງທ່ຽວເຮົາຢູ່ແລ້ວຫັ້ນນະ. ປະຕິຮູບຂອງເຮົານີ້ ເຮົາຈະແຕກຕ່າງກັບຣີໄຊເຄິນທົ່ວໄປທີ່ເກັບຢູ່ຫຼວງພະບາງ. ເຮົາຈະເປັນບໍລິສັດໜຶ່ງທີ່ວ່າເກັບເອົາໝົດທຸກຢ່າງທີ່ວ່າຂີ້ເຫຍື້ອທີ່ບໍ່ມີລາຄາ ເຮົາກໍຈະເກັບມາ ຄືຈັ່ງເຈ້ຍຂະໜົມບໍ ຍົກຕົວຢ່າງຊີ້ນະ ປ່ອງນົມທີ່ວ່າເດັກນ້ອຍກິນຈັ່ງຊີ້ ເຮົາກໍສາມາດເອົາມາຣີໄຊເຄິນໄດ້. ສ່ວນທາງດ້ານສູນຫັດຖະກຳອອກພົບຕົກ ເປັນໜຶ່ງໃນ 10 ສະຖານທີ່ທີ່ທາງຄະນະຮັບຜິດຊອບງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ 2025 ຄັດເລືອກເປັນສະຖານທີ່ສາທິດປຸງແຕ່ງອາຫານພື້ນບ້ານໃຫ້ກັບຜູ້ແທນທີ່ມາເຂົ້າຮ່ວມງານຄັ້ງນີ້ ໂດຍໄດ້ມີການປະກອບສ່ວນຢ່າງຕັ້ງໜ້າ ແລະ ກຽມຄວາມພ້ອມສະຖານທີ່ 100 ສ່ວນ 100. ກະຕື່ນເຕັ້ນເນາະ ງານຖ້າມາຫຼາຍເດືອນ ເຮົາກະຖືວ່າເປັນກຽດທີ່ເພິ່ນມາເລືອກສະຖານທີ່ສູນສົ່ງເສີມຫັດຖະກຳອອກພົບຕົກ ໃຫ້ເປັນຈຸດໜຶ່ງທີ່ບັນດາແຂກທີ່ຈະມາເຂົ້າຮ່ວມງານສຳມະນາເນາະ ຈະເວົ້າເລື່ອງງານຟູດກາສໂຕຣໂນມີເນາະ ຈະເປັນເວົ້າເລື່ອງອາຫານເນາະ ເຮັດໃດວ່າຊຸມຊົນຈະມີສ່ວນຮ່ວມ ເຮັດໃດເພື່ອພັດທະນາ ເພື່ອໃຫ້ນັກທ່ອງທ່ຽວໄດ້ທັງປະສົບການມາທ່ຽວຫຼວງພະບາງ ໄດ້ກິນອາຫານແຊບປອດໄພ ແລ້ວໂດຍສະເພາະມາສູນຫັດຖະກຳພວກເຮົາກໍໄດ້ ອາດຈະມີເຄື່ອງທີ່ລະລຶກກັບບ້ານໄປນຳ ທີ່ເປັນເຄື່ອງທ້ອງຖິ່ນທີ່ຜະລິດຈາກຄົນລາວແທ້ໆເນາະ ເປັນງານຝີມືແທ້ໆ. ພໍດີທີ່ເຮົາຂະຫຍາຍພື້ນທີ່ຮອງຮັບຂອງຫ້ອງອາຫານເນາະ ເຮົາຈະມີສອງໂຊນ ໂຊນຝັ່ງໜຶ່ງກໍຢູ່ແຄມນ້ຳ ໂຊນໜຶ່ງກໍຈະເປັນຢູ່ຕຶກເກົ່າ ເປັນຕຶກບູຮານທີ່ເຮົາໄດ້ປັບປຸງເນາະ ກໍຖືວ່າມີບ່ອນໃຫ້ນັ່ງຟັງເພິ່ນເສວະນາ ແລ້ວກໍມີອີກໂຊນໜຶ່ງກໍຊື່ວ່າຊີມອາຫານ ຈະມີການສາທິດເຮັດອາຫານ ໂດຍສະເພາະເປັນອາຫານເຄື່ອງກິນຫຼິ້ນ ອາຫານພື້ນເມືອງເນາະ ຂາດບໍ່ໄດ້ຕຳບັກຫຸ່ງຫຼວງພະບາງ ມີໝ້ຽງ ມີໝີ່ກ້ວຍພັນເນາະ ແລ້ວກໍມີພວກແຈ່ວ ເຂົ້າໂຄບ ແມ່ນຫຍັງທີ່ເປັນຂອງກິນຫຼິ້ນ ກໍຄືເຮົາຈະມີທີມແມ່ຄົວເຮັດສາທິດໃຫ້ເລີຍ ໃຫ້ແຂກໄດ້ຢືນຊີມ ແລ້ວກໍໄດ້ເບິ່ງພ້ອມເລີຍ. ສູນສົ່ງເສີມຫັດຖະກຳອອກພົບຕົກແຫ່ງນີ້ໄດ້ກາຍເປັນສະຖານທີ່ເພື່ອຕອບສະໜອງຄວາມຕ້ອງການ ແລະ ຕອບໂຈດໃຫ້ກັບນັກທ່ອງທ່ຽວທີ່ຢາກມາຮຽນຮູ້ກ່ຽວກັບວັດທະນະທຳລາວ, ວິທີການດຳລົງຊີວິດຂອງຄົນລາວ, ໂດຍໄດ້ມີນັກທ່ອງທ່ຽວເຂົ້າມາທ່ຽວຊົມ ແລະ ພັກແຮມໃນປີ 2024 ມີເຖິງ 32,000 ກວ່າຄົນ ແລະ 5 ເດືອນຕົ້ນປີ 2025 ມີເຖິງ 13,000 ກວ່າຄົນ. ຜ່ານການປະກອບສ່ວນຂອງປະຕິຮູບ ແລະ ສູນສົ່ງເສີມຫັດຖະກຳອອກພົບຕົກ ໃນງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ 2025 ພາຍໃຕ້ຫົວຂໍ້ ເດີນທາງຮ່ວມກັນ, ເຂັ້ມແຂງຂຶ້ນພ້ອມກັນ ແລະ ແນະນຳແຜນຍຸດທະສາດດ້ານການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ 2026 ຫາ 2030 ຈະເຮັດໃຫ້ວຽກງານຂອງການທ່ອງທ່ຽວຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມເຂັ້ມແຂງ ຍ້ອນໄດ້ມີຫຼາຍພາກສ່ວນມຸ່ງໝັ້ນສູ່ການພັດທະນາການທ່ອງທ່ຽວແບບຍືນຍົງ. ຄຸນບັນດິດ ຖ່າຍພາບ ຈັນສະໝອນ ລາຍງານຈາກແຂວງຫຼວງພະບາງ.